ແລະ ສາມາດໃຫ້ກົມກອງ ແລະ ກອງທັບໄດ້ກິນເຂົ້າອ່ອນ, ເຂົ້າທີ່ມີຄຸນນະພາບ, ເປັນຕົ້ນແມ່ນເຄື່ອງຮັບໃຊ້ພາກສະໜາມ ທ່ວງທັນ ແລະ ທັນເວລາ. ກົມອຸປະໂພກບໍລິໂພກແມ່ນກົມໜຶ່ງທີ່ຂຶ້ນກັບກົມໃຫຍ່ພັນທາທິການ ແລະ ກະຊວງປ້ອງກັນປະເທດ, ເປັນເສນາທິການຊ່ວຍວຽກໃຫ້ກົມໃຫຍ່ພັນທາທິການ ກໍຄືກະຊວງປ້ອງກັນປະເທດ ກ່ຽວກັບວຽກງານຮັບປະກັນລ້ຽງດູທັບທາງດ້ານການກິນຢູ່ນຸ່ງຖື ເປັນອົງກອນສູງສຸດຂອງເຫຼົ່າຮົບວິຊາສະເພາະອຸປະໂພກບໍລິໂພກໃນທົ່ວກອງທັບ. ສະຫາຍພົນຈັດຕະວາ ສອນໄຊ ວົງພະຈັນ ຫົວໜ້າກົມອຸປະໂພກບໍລິໂພກ ກົມໃຫຍ່ພັນທາທິການກອງທັບ ໃຫ້ຮູ້ວ່າ ກົມອຸປະໂພກບໍລິໂພກມີພາລະບົດບາດຈັດຕັ້ງຮັບປະກັນການກິນຢູ່ນຸ່ງຖື ແລະ ວັດຖຸອຸປະໂພກບໍລິໂພກຕາມລະບອບອັດຕາໃຫ້ກອງທັບໃນທຸກກໍລະນີ, ປະກອບສ່ວນໃນການຮັກສາສຸຂະພາບ, ປຸກລະດົມນ້ຳໃຈສູ້ຮົບ, ນ້ຳໃຈຟົດຟື້ນປະຕິວັດ, ຮັກສາລະບຽບວິໄນຂອງນາຍ ແລະ ພົນທະຫານໃນກອງທັບ, ປະກອບສ່ວນເຂົ້າໃນການກໍ່ສ້າງກອງທັບ ເປັນກອງທັບແບບແຜນ ແລະ ທັນສະໄໝເທື່ອລະກ້າວ. ເຮົາ ພົນຈັດຕະວາ ສອນໄຊ ວົງພະຈັນ ຫົວໜ້າກົມອຸປະໂພກບໍລິໂພກ ກົມໃຫຍ່ພະລາທິການກອງທັບ. ໃນທີ່ຜ່ານມານີ້ ກົມອຸປະໂພກບໍລິໂພກແມ່ນກົມໜຶ່ງຂຶ້ນກັບກົມໃຫຍ່ພະລາທິການ ກະຊວງປ້ອງກັນປະເທດ ເປັນເສນາທິການຊ່ວຍວຽກງານໃຫ້ກົມໃຫຍ່ພະລາທິການ ກໍຄືກະຊວງປ້ອງກັນປະເທດ ກ່ຽວກັບວຽກງານຮັບປະກັນລ້ຽງດູທັບທາງດ້ານການກິນຢູ່ນຸ່ງຖື ເປັນອົງການສູງສຸດຂອງເຫຼົ່າຮົບວິຊາສະເພາະອຸປະໂພກບໍລິໂພກໃນທົ່ວກອງທັບ. ພາລະບົດບາດຈັດຕັ້ງຮັບປະກັນການກິນຢູ່ນຸ່ງຖື ວັດຖຸອຸປະໂພກບໍລິໂພກຕາມລະບອບອັດຕາຂອງກອງທັບໃນທຸກກໍລະນີ. ສອງ ປະກອບສ່ວນເຂົ້າໃນການຮັກສາສຸຂະພາບ, ປຸກລະດົມນ້ຳໃຈສູ້ຮົບ, ນ້ຳໃຈຟົດຟື້ນປະຕິວັດ, ຮັກສາລະບຽບວິໄນຂອງນາຍ ແລະ ພົນທະຫານໃນກອງທັບ, ປະກອບສ່ວນເຂົ້າໃນວຽກງານກໍ່ສ້າງກອງທັບທີ່ທັນສະໄໝ, ມີແບບແຜນກ້າວຂຶ້ນເທື່ອລະກ້າວ. ໜ້າທີ່ຂອງກົມອຸປະໂພກບໍລິໂພກ ແມ່ນໄດ້ປັບປຸງບັນດາໂຮງງານທີ່ຂຶ້ນກັບກົມອຸປະໂພກ ເຊິ່ງຄືດັ່ງນີ້: ໜຶ່ງ ແມ່ນໂຮງງານຕັດຫຍິບຂອງກອງທັບ ເປັນຕົ້ນໂຮງງານເລກ 1 ແລະ ໂຮງງານເລກ 2. ທີສອງ ແມ່ນໂຮງງານຕຳແຜ່ນຍ້ອມສີຂອງກອງທັບ ແລະ ໂຕທີສາມ ແລະ ແມ່ນໂຮງງານເກີບທັນວາ ແລະ ໂຕທີສີ່ ແມ່ນໂຮງງານຊາວມັງກອນ ແລະ ບັນດາສາງຄັງເຊິ່ງປະກອບມີຄືດັ່ງນີ້: ໂຮງງານສາງອຸປະໂພກຂອງກອງທັບ ແລະ ກະໂຮງສີເຂົ້າໜອງແຕ່ງ ແລະ ປັດຈຸບັນໂຮງສີເຂົ້າໜອງແຕ່ງພວກເຮົາໄດ້ປັບປຸງຄືນໃໝ່, ໄດ້ຊື້ໂຮງສີທີ່ທັນສະໄໝເຂົ້າມາເພື່ອປະກອບຜະລິດເຂົ້າສົ່ງໃຫ້ກອງທັບ. ແລະ ບັນຫາທີສອງ ຈັດຕັ້ງຮັບປະກັນອຸປະໂພກບໍລິໂພກໃຫ້ກອງທັບເຮັດສຳເລັດໜ້າທີ່ໃນການຝຶກແອບຮ່ຳຮຽນ, ກໍ່ສ້າງກຳລັງອອກແຮງງານຜະລິດ, ສ້າງເສດຖະກິດ, ກຽມພ້ອມສູ້ຮົບ ແລະ ເຄື່ອນໄຫວສູ້ຮົບມີໄຊ. ແລະ ວຽກງານທີສາມ ຈັດຕັ້ງຄົ້ນຄວ້າຊອກບໍ່ສະໜອງ ຊີ້ນຳການຜະລິດ ແລະ ຈັດຊື້ເຄື່ອງອຸປະໂພກບໍລິໂພກໃນຕ່າງປະເທດ ແລະ ພາຍໃນປະເທດ ເຂົ້າມາຮັບໃຊ້ໃນກອງທັບ. ວຽກງານທີສີ່ ໄດ້ຈັດຕັ້ງຊີ້ນຳວຽກງານລ້ຽງດູທັບ, ຮັບປະກັນການກິນຢູ່ປະຈຳວັນ, ວຽກງານເຮືອນຄົວເຮືອນກິນໃນກົມກອງ. ວຽກງານທີຫ້າ ໄດ້ຊີ້ນຳວຽກງານຄຸ້ມຄອງ, ນຳໃຊ້ ແລະ ປົກປັກຮັກສາອຸປະໂພກບໍລິໂພກໃນກອງທັບ, ຊີ້ນຳວັດຖຸສຳຮອງອຸປະໂພກບໍລິໂພກແຕ່ລະຂັ້ນ ເພື່ອສະໜອງໃນກໍລະນີສະພາບທີ່ມີການສຸກເສີນເກີດຂຶ້ນ. ແລະ ວຽກງານທີຫົກ ໄດ້ຄົ້ນຄວ້າວິທະຍາສາດການກິນຢູ່, ການນຸ່ງຖືໃຫ້ແທດເໝາະກັບສະພາບ ແລະ ການຂະຫຍາຍຕົວຂອງກອງທັບໃນແຕ່ລະໄລຍະ. ວຽກງານທີເຈັດ ໄດ້ກຳແໜ້ນວຽກງານຄຸ້ມຄອງ ພະນັກງານນັກລົບວິຊາສະເພາະໃນຂະແໜງອຸປະໂພກບໍລິໂພກກອງທັບ ເພື່ອເປັນທິດກໍ່ສ້າງບຳລຸງໃຫ້ແທດເໝາະກັບຄວາມຮຽກຮ້ອງຕ້ອງການ. ວຽກງານທີແປດ ປະຕິບັດໜ້າທີ່ສາກົນຮ່ວມມືທາງດ້ານວຽກງານອຸປະໂພກບໍລິໂພກ ຕາມທິດຊີ້ນຳຂອງຂັ້ນເທິງ. ໃນໄລຍະທີ່ຜ່ານມາ ໄດ້ເອົາໃຈໃສ່ຊີ້ນຳວຽກງານອຸປະໂພກບໍລິໂພກ ຮັບປະກັນໃຫ້ແກ່ການຄຸ້ມຄອງລ້ຽງດູທັບ, ໄດ້ສົ່ງບັນດາຂະແໜງການຂອງອຸປະໂພກບໍລິໂພກລົງກົມກອງພື້ນຖານ ເພື່ອຊີ້ນຳການກິນຢູ່ ແລະ ການຄຸ້ມຄອງນຳໃຊ້ເບີກຈ່າຍເຄື່ອງນຸ່ງຫົ່ມ ແລະ ການຊີ້ນຳການຜະລິດແກ້ໄຂຊີວິດການເປັນຢູ່ຂອງກົມກອງໃຫ້ດີຂຶ້ນ. ອັນທີ່ພົ້ນເດັ່ນ ພວກເຮົາໄດ້ຈັດຕັ້ງແບ່ງພະແນກການຂອງບັນດາກົມກອງທ້ອງຖິ່ນ ເພື່ອກຳສະພາບການໃນການຮັບປະກັນອຸປະໂພກບໍລິໂພກ. ປັດຈຸບັນ ພວກເຮົາກຳລັງເປີດກອງປະຊຸມສະຫຼຸບຖອດຖອນບົດຮຽນວຽກງານອຸປະໂພກບໍລິໂພກຮອບດ້ານ, ຊອກໃຫ້ເຫັນວຽກງານການຈັດຕັ້ງປະຕິບັດໃນຊຸມປີຜ່ານມາ ເຊິ່ງມີດ້ານດີ ແລະ ດ້ານອ່ອນ ເພື່ອແກ້ໄຂໃຫ້ມັນທ່ວງທັນເວລາ ແລະ ຊີ້ນຳກົມກອງ ໃຫ້ກົມກອງໄດ້ຮັບໝາກຜົນໃນການຈັດຕັ້ງການຄຸ້ມຄອງວັດຖຸອຸປະກອນໃຫ້ໄດ້ດີຂຶ້ນ ແລະ ໄດ້ຈັດຕັ້ງ ໄດ້ຈັດຊື້ໂຮງສີທີ່ທັນສະໄໝຈາກ ສປປ ຈີນ ເຂົ້າມາໃນໂຮງສີຂອງກອງທັບ ເຊິ່ງເປັນໂຮງສີທີ່ທັນສະໄໝ ແລະ ສາມາດແຍກເມັດ ແລະ ສາມາດໃຫ້ກົມກອງ ແລະ ກອງທັບໄດ້ກິນເຂົ້າອ່ອນ ເຂົ້າທີ່ມີຄຸນນະພາບ ແລະ ຮັບປະກັນໃຫ້ກອງທັບໄດ້ຮັບຕາມລະບອບອັດຕາທີ່ຄົບຖ້ວນພຽງພໍ ແລະ ໄດ້ຊີ້ນຳບັນດາກົມກອງທີ່ຂຶ້ນກັບໂຮງງານຕ່າງໆ ປົກປັກຮັກສາວັດຖຸອຸປະໂພກບໍລິໂພກ ຜະລິດເຄື່ອງນຸ່ງຫົ່ມໃຫ້ມີຄຸນນະພາບ ແລະ ທັນລະດູການເບີກຈ່າຍ. ພິເສດແມ່ນການຮັບປະກັນໃນບັ້ນສວນສະໜາມຄົບຮອບ 50 ປີ ວັນສະຖາປະນາແຫ່ງ ສປປ ລາວ ຄົບຮອບ 50 ປີທີ່ຈະມາເຖິງນີ້. ສະເພາະທິດທາງໃນການໃນຕໍ່ໜ້ານີ້ ພວກເຮົາໄດ້ວາງແຜນ ແລະ ຄາດໝາຍສູ້ຊົນ. ໜຶ່ງ ດ້ານສະບຽງອາຫານ ໄດ້ວາງແຜນການຂໍທິດຊີ້ນຳຈາກກະຊວງປ້ອງກັນປະເທດ ໃນການຕົກລົງລາຄາເຂົ້າປີ 2026 ເພື່ອພ້ອມກັນໃນການຈັດຕັ້ງປະຕິບັດຂົງເຂດທ້ອງຖິ່ນແຕ່ລະເຂດແຂວງ ກໍຄືໃນນະຄອນຫຼວງ ເພື່ອພ້ອມກັນຈັດຕັ້ງປະຕິບັດໃນລາຄາດຽວ, ແບ່ງປັນໃຫ້ບັນດາຂົງເຂດ ກົມກອງທະຫານຫຼວງ ແລະ ທ້ອງຖິ່ນ ຖືກຕາມລະບອບອັດຕາ ແລະ ທ່ວງທັນກັບເວລາໃນການຈັດຊື້ເຂົ້າມາຮັບໃຊ້ໃນກອງທັບ. ສະເພາະເຄື່ອງນຸ່ງຫົ່ມ ພວກເຮົາໄດ້ປັບປຸງຂໍ້ກຳນົດ ແລະ ລະບົບອັດຕາໃນການເບີກຈ່າຍ ເພື່ອກ້າວເຂົ້າສູ່ລະບອບລະບຽບແບບແຜນທີ່ທັນສະໄໝ ເປັນຕົ້ນແມ່ນເຄື່ອງທີ່ທາງກະຊວງ ກໍຄືກົມໃຫຍ່ເສນາທິການ ໄດ້ປັບປຸງແບບເຄື່ອງນຸ່ງຂອງນາຍ ແລະ ພົນທະຫານໃນປີ 2026 ເພື່ອໃຫ້ມັນທັນສະໄໝຂຶ້ນ ແລະ ພ້ອມນັ້ນ ພວກເຮົາກໍໄດ້ລົງເລິກຊີ້ນຳບັນດາໂຮງຈັກໂຮງງານທີ່ຜະລິດເຄື່ອງເຂົ້າຮັບໃຊ້ໃຫ້ກອງທັບ ກໍຄືໃຫ້ກົມອຸປະໂພກບໍລິໂພກນັ້ນ ໃຫ້ມັນໄດ້ຮັບຜົນ ເປັນຕົ້ນແມ່ນເຄື່ອງຮັບໃຊ້ພາກສະໜາມ ຂົງເຂດຕ່າງໆ ທີ່ໄດ້ເຄື່ອນໄຫວເປັນປະຈຳ ໃຫ້ທ່ວງທັນ ແລະ ທັນເວລາ. ແລະ ວຽກງານບໍລິໂພກ ພວກເຮົາກໍໄດ້ລົງເລິກສຳຫຼວດກວດຄືນການປະກອບຂອງເຮືອນຄົວເຮືອນກິນຂອງນາຍ ແລະ ພົນທະຫານໃນທົ່ວປະເທດ ເພື່ອຮັບປະກັນໃຫ້ອ້າຍນ້ອງມີໂຕະຕັ່ງນັ່ງກິນເຂົ້າ, ມີເຕົາອາຍນ້ຳໃຊ້ທີ່ທັນສະໄໝ ແລະ ກໍມີເຄື່ອງຮັບໃຊ້ເຮືອນຄົວ ເປັນຕົ້ນແມ່ນຖ້ວຍບ່ວງຈອງຊາມ ໃຫ້ຄົບຖ້ວນພຽງພໍຕາມຄວາມຕ້ອງການຂອງກອງທັບ ແລະ ໄດ້ຊີ້ນຳບັນດາກົມກອງຮັກສາວັດຖຸອຸປະກອນຂອງລັດ ກໍຄືຂອງກອງທັບ ບໍ່ໃຊ້ກຸ້ມຄ່າ ໃຊ້ໄດ້ດົນ. ອັນນັ້ນແມ່ນສະເພາະວຽກງານອຸປະໂພກບໍລິໂພກໃນໄລຍະທີ່ຜ່ານມາ ແລະ ການ ຈັດຕັ້ງປະຕິບັດໃນຕໍ່ໄປຂອງອຸປະໂພກບໍລິໂພກໃນກອງທັບ ແລະ ເນື່ອງໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີທີ່ມາເຖິງນີ້, ໃນນາມຂ້າພະເຈົ້າຂໍອວຍໄຊໃຫ້ພອນອັນປະເສີດມາຍັງການນຳພັກລັດ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ, ສຳເລັດໜ້າທີ່ທີ່ຊາດພັກລັດມອບໝາຍ. ຂໍຂອບໃຈ. ຕະຫຼອດໃນໄລຍະທີ່ຜ່ານມາ, ເພື່ອຮັບປະກັນເຄື່ອງນຸ່ງຫົ່ມ ແລະ ອຸປະກອນຮັບໃຊ້ຕ່າງໆ ສະໜອງໃຫ້ນາຍ ແລະ ພົນທະຫານ ໃນການເຄື່ອນໄຫວປະຕິບັດໜ້າທີ່ກຽມພ້ອມສູ້ຮົບ ແລະ ຝຶກແອບຮ່ຳຮຽນ, ກົມອຸປະໂພກບໍລິໂພກໄດ້ຊີ້ນຳບັນດາໂຮງຈັກໂຮງງານທີ່ຂຶ້ນກັບກອງທັບ ໄດ້ມີການສ້າງຕັ້ງປັບປຸງໂຮງຈັກໂຮງງານໃຫ້ມີຄວາມທັນສະໄໝ, ມີຄົນພຽງພໍ ສາມາດຜະລິດດ້ານເຄື່ອງນຸ່ງຫົ່ມ ຮັບປະກັນໄດ້ຕາມຄວາມຮຽກຮ້ອງຕ້ອງການຕາມລະບອບອັດຕາໃຫ້ພຽງພໍ.